ມື້ນີ້ຕິດຕໍ່ກັນຢູ່ບໍ່ກັບນ້ອງກະແຕນະ? ຕິດຕໍ່ກັນແຕ່ນຳເອື້ອຍ ນຳນ້ອງ ນຳພໍ່ນະຕິດຕໍ່ບໍ່ໄດ້. ຕິດຕໍ່ພູດຄຸຍກັນຢູ່ເນາະ. ແມ່ນ ແຕ່ຂາຍດິນກໍຕິດຕໍ່ບໍ່ໄດ້. ພໍ່ຫັ້ນໃດ? ແມ່ນ. ເພິ່ນຂາຍດິນເອົາໄປສູ່ເມຍໃໝ່ເພິ່ນຄູ່ມື້ນີ້ບໍ່? ບໍ່. ຫຼືຂາຍໄປໃຊ້ເງິນຫຼິ້ນຊື່ ໆ? ຂາຍດິນເມືອບ້ານປາກເຊນັ້ນແຫຼະ. ເພິ່ນໄປຊື້ຢູ່ພຸ້ນ. ແມ່ນ ບໍ່ໄດ້ຊື້ ໄປຢູ່ນຳພີ່ນ້ອງ. ແມ່ນໃຊ້ເບິດແລ້ວເງິນກັນເນາະ. ຍັງເຫຼືອນຳແມ່ນີ້ 40,000 ບໍ? ແລ້ວ ຊິແຈກແມ່ເດ້. ຊິເຮັດແຈກແມ່ນຳ. ແມ່ນ. ແລ້ວພູດດິນເຈົ້າຊິປຸກເຮືອນນີ້ໃສຊະ ແບ່ງກັນລະບໍ່ກັບນ້ອງກະແຕ ກັບນ້ອງ ກັບພີ່ອ້າຍເຈົ້ານະ? ແບ່ງກັນບໍ່ໄດ້. ໃຫ້ເປັນພູດຜູ້ດຽວເລີຍ? ບໍ່ ເປັນມູນມັນນະມັງ. ເປັນມູນ ບໍ່ຕຽງເວົ້າ. ໂອ້ ມັນແບ່ງກັນບໍ່ໄດ້. ຜູ້ໃດຢາກຢູ່ນະຢູ່ນະ. ເອົາແບບຜູ້ໃດຜູ້ໜຶ່ງຢູ່ ລະຕ້ອງໃຫ້ຜູ້ໜຶ່ງ ກໍແມ່ນແຫຼະ ນ້ອງໄລ ແມ່ນ ກັບເມຍລາວຢູ່ແລ້ວຫັ້ນເດ້ ແລ້ວກໍແລ້ວແຫຼະເນາະ. ລາວເອົາເມຍມາໄດ້ຈັກມື້ແລ້ວມາຢູ່ນີ້? ຈະດົນເຕີບແລ້ວບໍ່? ບໍ່ດົນປານໃດ. ຮອດບໍ່ 2 ທິດ? ຫາກະທິດໜຶ່ງ. ອໍ ບໍ່ຮອດຊ້ຳນະ ມື້ຮືຮອດທິດໜຶ່ງ. ນ້ອງກະແຕລະ ຮູ້ແລ້ວເນາະວ່ານ້ອງໄລຜົວເກົ່າເພິ່ນເອົາເມຍນະ? ແມ່ນ. ເຈົ້າບອກແລ້ວ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນ ມື້ນີ້ກໍໄດ້ ພີ່ນ້ອງເອີຍ ມາຫານ້ອງຕຸກ ເວລາກໍພໍດີທ່ຽງປາຍ ພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວເບິ່ງກ່ອນ ພີ່ນ້ອງເອີຍ ຄືເຫັນໃນຄລິບວ່າເພິ່ນຊິມີນ້ອງວ່າຊັ້ນເນາະ. ແຕ່ເຮົາກໍບໍ່ໄດ້ເຂົ້າມາແຕ່ດົນແລ້ວ ເຂົ້າມາພັດເຫັນແບບນີ້ ຊື້ນົມມາຝາກເພິ່ນ. ອ້າວ ນ້ອງລະ ຊື້ບຳລຸງຄົນນ້ອຍ ຢ່າຕາກແດດໄດ໋ ມັນຢ່າເຢັນໄດ໋. ໂອ້ ໄປເບິ່ງນ້ອງໄລເພິ່ນອັນນັ້ນກ່ອນແປັບໜຶ່ງ ເພິ່ນຕັກນ້ຳແບບນັ້ນເລີຍບໍ່ນະ? ຂ້ອຍກໍບໍ່ໄດ້ຊ່າງເຄີຍເຫັນຈັກເທື່ອ ຕັກແບບນັ້ນເລີຍບໍ່ນ້ອງໄລ? ເຈົ້າຕັກໄປເຮັດຫຍັງ ຫົດຜັກບໍ່? ແມ່ນ. ຮະ ສະບາຍດີ. ເບິ່ງກ່ອນ ເບິ່ງກ່ອນ. ໂອ້ ກໍບໍ່ເລິກປານໃດເດ້ລະ ກໍບໍ່ເລິກຢູ່ ງ່າຍຢູ່ຊະເນາະ. ໃບໄມ້ຕົກ. ບັດຍາມແລ້ງພຸ້ນແຫຼ້ວເນາະ. ແມ່ນ. ເບິດແລ້ງ. ໂອ້ ຈູດຖ່ານຊ່ຳຊິປູກຜັກກັນແບບນີ້ ມັນຄັກອັນນີ້. ລືມເອົາຂາຕັ້ງກ້ອງມາພີ່ນ້ອງເອີຍ ກໍເລີຍໄດ້ຖືເອົາ. ເຈົ້າເຮັດຫຍັງອັນນີ້ນ້ອງກະຕຸກ? ເຈົ້າບໍ່ຮ້ອນແດດບໍ່ນີ້? ເສຍຫຍ້າ ເສຍຫຍ້າໃຫ້ມັນແປນບໍ່? ຕຽມຊິປູກຜັກບໍ່? ແມ່ນ. ໂອ້ ຊື້ຜັກມາປູກ. ເຈົ້າເຮັດຈູດຖ່ານຫຼາຍກອງບາດນີ້ ປູກຜັກມັນກໍຄັກ ຫັ້ນຂຽດໂມ້ໄປ. ແມ່ນ. ໄປເຊົາຮົ່ມກ່ອນ ໄປກິນນ້ຳເຢັນກ່ອນ ຂ້ອຍຊື້ມາ ມັນຊິຢາເຢັນນະ. ນັ່ງເຊົາຮົ່ມກ່ອນ. ຈະດັງໄຟຊິເຮັດຫຍັງອັນນີ້? ຈຸໄວ້. ເຮົາຄືຫຼາຍຄົນແທ້ນ້ອງກະຕຸກ ເພິ່ນມາເຮັດຫຍັງອັນນະ? ເພິ່ນນອນເຮືອນຫຼັງນັ້ນບໍ່? ແມ່ນ. ໃຜນອນເຮືອນຫຼັງນັ້ນນະ? ນ້ອງ ເນາະ ເຮືອນຫຼັງນະ. ລຸງ ລຸງ ໂດຍ ລຸງລາວເອົາເມຍອີກແລ້ວບໍ່ດຽວນີ້? ໂດຍ. ຮະ? ໂດຍ. ລຸງຫຍັງເກາະ? ລຸງໄລ. ນ້ອງໄລນະຜົວເຈົ້າລະຫວາ? ໄຊ. ສະວະ. ໂອ້ຍ ຂ້ອຍຫຼົງ. ເມຍລາວບໍ່ ອັນຊຸດແດງຂາວໆນະ? ແມ່ນ. ເອົາບ້ານໃດບາດນະ? ບ້ານນີ້ແຫຼະ. ເອົາແຕ່ດົນແລ້ວນະ? ຫາກໍເອົາ. ໄດ້ບາງທິດນີ້ບໍ່? ແມ່ນ. ຂາຍໄດ້ບໍ່? ໃຫ້ຍົກກິນໂລດ. ອໍ ຄືໄດ້ຂ່າວວ່າເຈົ້າຊິມີນ້ອງບໍ່? ມີລະ. ມີແລ້ວ? ແມ່ນ. ໄດ້ຈັກເດືອນແລ້ວ? ຫ້າ. ຫ້າລະ? ໂດຍ. ໂອ້ ສະແດງວ່າແຕ່ຄາວອັນ ຊ່ວງເຈົ້າລົກກ້າພວກຫັ້ນກໍສະແດງວ່າເຈົ້າຊິຕຽມຖືພາແລ້ວເດ້ຊັ້ນນະ. ແມ່ນ. ອໍ ແຕ່ກະລີທານກະ ຜົວເຈົ້າທຳງານໜັກແລ້ວເນາະ. ຜົວເຈົ້າບໍ່ຈູດຖ່ານນັ້ນ ເຕົາເກືອນຢູ່ນີ້? ຈູດນຳກັນ. ຈູດນຳກັນ. ແມ່ນ. ກັບລຸງໄລ. ແມ່ນ. ມີຫ້າຄົນ. ມີຫ້າຄົນ. ໂດຍ. ໂອ້ ຢ່າຈູດເລີຍ ຊິໄປຫາປູກອ້ອຍບາດ. ຊິໄປຫາປູກອ້ອຍແລ້ວບາດນີ້ ຮອດຍາມມັນແລ້ວເນາະ. ຜົວໄປບາດນີ້. ຮະ? ຜົວໄປ. ຜົວໄປ. ໂດຍ. ແລ້ວເຈົ້າຊິຢູ່ກັບໃຜບາດນີ້? ຢູ່ນຳປ້າ. ຢູ່ນຳປ້າ ເມຍລຸງໄລຫັ້ນ. ໂດຍ. ຢ້ານລົ້ມ. ຢ້ານລົ້ມ. ໂດຍ. ພຸງເລີ່ມໃຫຍ່ແລ້ວເດ້ນີ້ເນາະ. ໂດຍ. ໂອ້ຍ ຍິນດີນຳເດີນ້ອງກະຕຸກເດີ. ໂດຍ. ໄປກວດເບິ່ງໄດ້ເພດຍິງຫຼືເພດຊາຍອັນນະ? ຍັງບໍ່ໄດ້ໄປກວດ. ບໍ່ໄດ້ໄປກວດເບິ່ງເລີຍ? ຍັງ. ອ້າວ ມັນໄປຍາກ ບໍ່ມີໃບທະນູຄົວ ແລ້ວບໍ່ມີໃບທະຍ້າຍ. ເອີ ແລ້ວບໍ່ໄປ? ເພິ່ນມາຖາມໄດ້ເລີຍ ໃບທະນູຄົວກໍໄປຍ້າຍນະ. ເພິ່ນມາຖາມ. ແມ່ນ. ນາຍບ້ານນີ້ບໍ? ແມ່ນ. ແລ້ວຊິເຮັດຈັ່ງໃດຊະບາດນີ້? ເພິ່ນບອກວ່າໃຫ້ຍ້າຍມາແຕ່ບ້ານນັ້ນ ແລ້ວເພິ່ນຊິມາຮັບເອົາຢູ່ບ້ານນີ້ ເພິ່ນວ່ານະ. ເອີ ເຈົ້າກັບຜົວລະນອນຢູ່ນີ້ເນາະ. ແມ່ນ. ແລ້ວເຮືອນຫຼັງໃຫຍ່ສີຂາວນັ້ນເດ? ລຸງກັບເມຍເພິ່ນນອນ. ລຸງກັບເມຍເພິ່ນນອນ. ແມ່ນ. ໂອ້ ສະແດງວ່າລາວລືມນ້ອງແຕ່ໄດ້ແລ້ວນີ້ເນາະ ລາວຈຶ່ງເອົາເມຍໃໝ່. ແຕ່ວ່າເພິ່ນບໍ່ໃຫ້ຖ່າຍບໍ່ເມຍເພິ່ນ? ເພິ່ນອາຍກ້ອງ. ເພິ່ນອາຍກ້ອງ. ໂອ້ ໂດຍ ໂດຍ. ບໍ່ເປັນຫຍັງເນາະ ວ່າຊິຖ່າຍໃຫ້ FC ເບິ່ງໜ້າຕາເມຍລຸງໄລເນາະ. ມີໃຜເຂົ້າມາຫາເຈົ້າຄູ່ມື້ໃນຢູທູບ? ມີແຕ່ບ່າວຈິດແລ້ວກໍບ່າວຫຍັງກໍບໍ່ຮູ້ນະ. ມັດຜົມຈິກທາງຫຼັງນະບໍ່? ແມ່ນ ຜົມຍາວໆນະ. ນ້ອງຊາຍລາວນະບໍ່? ແມ່ນ ບ່າວຄຳ. ແມ່ນ. ແລ້ວກໍບ່າວແຊນຊື້ຫົວອາຫານໝາມາໃຫ້ນະ. ຊື້ຫົວອາຫານໝາມາໃຫ້ເຈົ້າ? ແມ່ນ. ໂອ້ ໝານ້ອຍຄົບຂ້ອຍຄາວນັ້ນບໍ່ນີ້ຮະ? ແມ່ນ. ຂ້ອຍເບິດລ້ານຫ້າ ຄົບຂ້ອຍ. ວ່າ ໂອ້ ດີ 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 ດີ. ເຈົ້າກິນຫຍັງບຳລຸງອັນຄົນນ້ອຍນີ້? ບໍ່ໄດ້ກິນ. ບໍ່ໄດ້ກິນຫຍັງເລີຍ? ໂດຍ. ນົມເນັມກໍບໍ່ໄດ້ກິນ? ໂດຍ ບໍ່ມີເງິນຊື້. ບໍ່ມີເງິນຊື້. ແມ່ນ. ໂອ້ ກໍຊິແມ່ນແຫຼະເນາະ ລຳພັງອັນ ແດດ ຝົນຕົກບໍ່ດຽວນີ້? ແມ່ນ. ປາດໂທ້ ຊ່າງເປັນແທ້ນະ. ຝົນຕົກແດດ ຝົນຕົກເນາະ ຄົນວ່າສຽງນະ. ໂອ້ ແລ້ວອັນ ເຈົ້າເຮັດໃດຈຶ່ງຮູ້ວ່າທ້ອງ 5 ເດືອນ ເກາະ ລືມແລ້ວຈົ້ານີ້? ເພິ່ນເວົ້າ. ໝໍເວົ້າ ເວົ້າ ແພດໃນບ້ານນີ້ບໍ່? ເພິ່ນເວົ້າວ່າເພິ່ນເຄີຍທ້ອງຫັ້ນນະ. ເອີ ເພິ່ນເວົ້າວ່າເພິ່ນຫົວເສົາເພິ່ນກໍທ້ອງນ້ອຍ ເພິ່ນວ່າ. ເອົາ ບໍ່ແມ່ນ 7-8 ເດືອນແລ້ວນະມາຊະ. ເທິງຊື້ເຂົ້າ ເທິງຊື້ຫຍັງແນ່ນອນ ເຂົ້າກິນຊິເບິດອີກລະ. ນີ້ນະ ເຂົ້າກິນທີ່ສອງນ້ອຍ. ເອີ ຢູ່ໃສລະ? ໂອ້ ເຈົ້າແຍກກິນບໍ່? ແມ່ນ. ແບບວ່າເຈົ້າບໍ່ໄດ້ໄປເຮັດກິນນຳກັນກັບລຸງໄລບໍ່? ແມ່ນ. ເຂົ້າເຈົ້າເດ້ນີ້ເນາະ. ແມ່ນ. ແບບວ່າເຮັດກິນ ເຮັດກິນໃຜກິນມັນຄູ່ມື້ນີ້ເນາະ. ແນວກິນແຫຼະ. ແບ່ງກັນ. ອໍ ເທື່ອຈະ ເທື່ອມີຫຼາຍກໍແບ່ງກັນ. ແມ່ນ. ແຕ່ວ່າເຈົ້າໜຶ້ງເຂົ້າກິນຢູ່ນີ້ ຄອບຄົວນະ. ໂອ້ ເພິ່ນຊື້ເຂົ້າກິນຄືກັນ. ເພິ່ນກໍຊື້ເຂົ້າກິນຄືກັນເນາະ. ແມ່ນແຫຼະ. ເປັນໂລຄືກັນເພິ່ນນະ. ຫາເງິນໄດ້ລະຊື້ເທື່ອລະໂລລະສອງນີ້ບໍ່? ແມ່ນ. ອໍ ຕໍ່ ເຂົ້າເຈົ້ານະ. ເຮັດໄດ້ລູກ ເຂົ້າເຈົ້າ ບໍ່ຈິດຊື້ມາໃຫ້ແຕ່ເຫິງລະ. ບໍ່ຈິດຊື້ມາແຕ່ດົນແລ້ວ. ເຮັດໃຫ້ລູກຊິສົມບູນບາດນີ້ ບໍ່ກິນນົມກິນຫຍັງ. ຖືກແລ້ວ ເຈົ້າກໍຊື້ນົມມາໃຫ້ນີ້ເນາະ. ແມ່ນ. ສະປອນເຊີໄວ້ຊື້ມາໃຫ້ຜົວເຈົ້າ. ຜົວເຈົ້າລາວເຮັດກິນຫຍັງຊັ້ນນະ? ໂອ້ຍ ຜົວເຮົາ. ຮະ? ກໍຜົວເຈົ້າລະຜູ້ໜຶ່ງນະ. ອໍ ແມ່ນ. ຮະ? ນ້ອງເພິ່ນມາຫຼິ້ນນຳ. ອັນເດ້ ຜູ້ຢູ່ເທິງເສື້ອເຫຼືອງນະ ບໍ່ແມ່ນບໍ່ຊະ? ບໍ່. ຮະ? ບໍ່. ໃຜຊະນະ? ຜົວນ້ອງໄປ. ເອົ້າ ໄປຊື້ເຄື່ອງ ໄປ ອັນນັ້ນນະ ອ້າວ ນ້ອງໄລບໍ່ນະ? ແມ່ນ. ຜູ້ເສື້ອເຫຼືອງນັ້ນເດ້? ແມ່ນ. ນ້ອງເພິ່ນຜູ້ຍ່າງ. ຂ້ອຍລະຫຼົງວ່າຜົວເຈົ້າ ມັນຄືກັນເນາະ. ຄືກັນອີກ ຄືກັນນະ. ດີແລ້ວນ້ອງຕຸກເອີຍ. ເຮືອນເດ້ ໃຜສະຢູ່ນຳພໍ່? ພໍ່ເພິ່ນຂາຍໄດ້ດິນເພິ່ນ. ພໍ່ອັນ ປູ່ເຈົ້າຫັ້ນໃດ? ປູ່ນະ? ຍັງ ມີນະບໍ່? ແມ່ນ. ຢູ່ນຳເພິ່ນຄູ່ມື້ນີ້. ເດ້ ມາ ແລ້ວມັນຫຼາຍຄົນເລີຍເນາະ. ຜູ້ລະນ້ອຍຫັ້ນແຫຼະ. ແມ່ນ ເຂົ້າໃຈ. ລູກປູ່ເຈົ້າຈັກຄົນເກາະ? ລູກປູ່ ເຮົາກໍບໍ່ຮູ້ຄືກັນ. ເຈັດຄົນບໍ່? ຂ້ອຍຖາມຕອນນັ້ນເນາະ. ມີແຕ່ຜູ້ຊາຍເບິດ. ກໍຍັງຫຼາຍຄົນຢູ່ ຊິໄປຢູ່ກໍບໍ່ໄດ້ແລ້ວເນາະ. ອໍ ໂຕ ໜ້າສົງສານນ້ອງຕຸກແທ້ນີ້. ຄອດລູກ ຊິລ້ຽງລູກຢູ່ໃສ? ໃນກະຕູບນີ້ເລີຍບໍ່ນີ້? ຊິເຮັດກະຕູບໃໝ່ຢູ່. ເຮັດກະຕູບໃໝ່ຢູ່. ຊ່າງເປັນອີ່ຫຼີນີ້ເນາະ. ເຮັດກະຕູບໃໝ່ຊິຕັ້ງບ່ອນໃດລະນາງ? ສຸດສວນພຸ້ນ. ສຸດສວນພຸ້ນ? ແມ່ນ. ເອົ້າ ດິນເຈົ້າແບ່ງກັນ ບໍ່ໄດ້ແບ່ງບໍ່ຊະ? ເພິ່ນບອກວ່າຢູ່ໄປຫາເງິນໄດ້ ເພິ່ນວ່າ. ປູ່ເຈົ້າບໍ່? ດິນນະ ລ້ານຫ້າ. ດິນຢູ່ທີ່ໃດ? ນ້ອງກໍບໍ່ຮູ້ຄືກັນ. ຄືຊິຖືກແທ້. ໂອ້ໂຫ ບໍ່ມີໜາ ນ້ອງກະຕຸກ. ຝົນຕົກແບບນີ້ນະ. ຄັນ 150,000 ຫຼືວ່າ 15,000 ແບບນັ້ນ ຊົງຢູ່. ທາງອ້ອຍນີ້ລະໝູ່ນະ. ເຈົ້າບໍ່ສ້າງອັນນີ້ອ້ອຍນະ? ກັບຜົວ. ສ້າງມັນແປນ. ຜົວເຈົ້າເຮັດງານຫຍັງ ສາມາດຊື້ເຂົ້າຊື້ນ້ຳນຳຕຸ? ຂາຍຖ່ານ. ຂາຍຖ່ານ. ຢ່າເຮັດແລ້ວຊິເຂົ້າງານແລ້ວວ່າ. ຢ່າເຮັດ ມື້ກໍໄດ້ເຂົ້າ. ປູກອ້ອຍຢ່າງດຽວບາດນີ້ເນາະ. ເພື່ອເອົາເງິນມາເກັບກຳໄວ້ໄປຄອດລູກເນາະ. ແມ່ນ ໄປຊື້ເຂົ້າແດ່. ເຂົ້າກໍແພງແລ້ວເດ້. ໂອ້ ໂລແພງຫັ້ນແຫຼະ ເວົ້າໂລ 10 ປາຍ. ເຂົ້າໃໝ່ນະ ໂລລະ 20 ພັນ 25. ເຂົ້າໃໝ່ຫັ້ນໃດ? ແມ່ນ. ແມ່ນແຫຼະ ຊື້ເທື່ອລະໜ້ອຍ ຊື້ເປັນສອບ ເຮົາກໍລົດໃຫ້ເນາະ. ໂອ້ ຊື້ເປັນສອບ ບໍ່ມີເງິນຊື້. ເພື່ອຊິຫາເງິນໄດ້ຫຼາຍປານນັ້ນເນາະ. ແມ່ນ. ລ້ານໜຶ່ງບໍ່ ເຂົ້າໃໝ່ນະ? ເກືອບແລ້ວ. ເຂົ້າເກົ່າໜຶ່ງສອບ 7 ແສນ 8 ແສນ. ແມ່ນແຫຼະ ຄືເຫັນບໍ່ແສນລາວຫາບມາມື້ນັ້ນ ລາວຫາບມາໃຫ້ເຈົ້າໃນຕູ້ນີ້ບໍ່? ແມ່ນ. ຫາງອກໃໝ່ດອກ ໄອ້ດອກເຂົ້າ. ໂອ້ ເຮັດກິນຢູ່ນີ້. ແມ່ນ. ຫັ້ນລະ ນ້ອງໄລກັບເມຍເພິ່ນຢູ່ເຮືອນຫຼັງນະ ເມຍເພິ່ນຜູ້ສາວບໍ່ ຫຼືມີ ມີລູກ ມີລູກຕິດ. ແມ່ນ. ເອີ ກໍດີແລ້ວ. ຝົນຕົກລົງມາມັນກໍປຽກເບິດເລີຍ. ຕູບເຈົ້ານະ? ແມ່ນ ນອນພາເຂົາ. ແມ່ນແຫຼະ ນອນລົດທຸກ ເພາະວ່າຢູ່ຄອບໃຜຄົວມັນແລ້ວມັນບໍ່ຄືໄດ໋ເນາະ. ແມ່ນ. ໄປຢູ່ນຳກັນມັນບໍ່ງ່າຍປານໃດໄດ໋. ນ້ອງຢາກລົງມາຢູ່ເອງໄດ໋. ນີ້ໄດ໋. ແມ່ນ. ມັນສະບາຍໃຈກ່ອນເນາະ. ແມ່ນ. ໂດຍ ໂດຍ. ໂອ້ ເຈົ້າເອົາຫົວອາຫານມານະ ໃຫ້ມານະ ໂຮຍໃຫ້ຄືໄກ່ນີ້ບໍ່? ຮະ ຄືເຫັນເກີນຢູ່ໃນຂີ້ດິນນະ. ມັນເຫ່ຍ. ໂອ້ ນຶກວ່າໂຮຍໃຫ້ຄືໄກ່ນີ້. ມາເອົາໃສ່ຖ້ວຍ. ເອີ ເອົາໃສ່ຖ້ວຍໃຫ້ເພິ່ນກິນ. ເຈົ້າບໍ່ມີເຂົ້າກິນ ບັດຊື້ຫົວອາຫານໃຫ້ກິນເນາະ ໃຫ້ໝາກິນ. ແລ້ວແຕ່ຜູ້ໃຈບຸນເພິ່ນເນາະ. ແມ່ນ. ມື້ແລງກໍເບິດແລ້ວ. ເຂົ້າເຈົ້ານະ. ແມ່ນ. ເອີ ແລ້ວຜົວເຈົ້ານະໄປທາງໃດກໍດຽວນີ້? ອອກໄປຊື້ເຄື່ອງ ໄປຊື້ນ້ຳສົ້ມມາໃຫ້ກິນ. ໂອ້ ຂີ່ລົດນ້ອງໄລໄປບໍ່? ແມ່ນ. ລົດນຳກັນນະ. ໃຊ້ນຳກັນນະນີ້ເນາະ. ແມ່ນ. ປູ່ເພິ່ນໃຫ້. ລົດສີຂາວນັ້ນລະວະ? ຄັນສີແດງໆ ອະເດ. ເອີ ຄັນສີແດງໆ ຕົວະ ບ່າວມາຕອນນັ້ນນະ ບ່າວເຫັນຢູ່ບໍ່ ຕົວະຈອດຂ້າງເຮືອນນະເດ. ສີຂາວຫັ້ນແຫຼະ ຂ້ອຍເຫັນ. ໄປໃສຊະສີຂາວ ຫຼືແດງບໍ່? ແດງໆ. ວ່າລືມແລ້ວຊະ ແດງ ມັນເຫິງເນາະ. ແດງໆ ຄືກົກໂທລະສັບບ່າວຫັ້ນແຫຼະ. ໂອ້ ນ້ອງໄລກັບນ້ອງຊາຍລາວ ອັນເກັບຖ່ານແດດກໍໄດ້ເນາະ. ຊື້ເສີດ. ເອີ ເກັບຖ່ານບາດນີ້. ແມ່ນ. ນັ້ນແຫຼະ. ເອີ ແຕ່ລະມື້ນ້ອງກິນເຂົ້າຫຍັງ ນ້ອງກະຕຸກ? ນ້ອງນະ ແກງໜໍ່ໄມ້. ເອີ ມື້ນັ້ນຂ້ອຍຄືເຫັນບໍ່ຈິດຊື້ເຄື່ອງອາໄຫຼ່ມາໃຫ້ເຈົ້າ ເປັນໄຂ່ເປັນຫຍັງໄດ້ແລ້ວບໍ່? ເດ້ ຍັງເຫຼືອບໍ່ຫຼາຍ. ເອີ ເພິ່ນຊື້ມາໃຫ້ເປັນທິດເດ້. ເຖິງເຕີບແລ້ວເນາະ. ແມ່ນ. ແບ່ງຫຍ້າແດ່ນ້ອງກະ. ໂອ້ ເຮົາອາໄສເພິ່ນເນາະ. ແມ່ນ. ຊ່ອຍເຫຼືອກັນໄປແຫຼະ. ທີ່ນ້ອງບໍ່ມີເຂົ້າ ເພິ່ນກໍຕັກໃຫ້. ເພິ່ນກໍປັນ. ແມ່ນ. ເອີ ປັນກັນກິນນະ ເວົ້າ. ຜູ້ປ້າເພິ່ນກະ ຄັນເຂົ້າບໍ່ທັນເພິ່ນກໍຕັກມາໃຫ້. ພໍໄດ້ກິນເນາະ. ແມ່ນ. ຊ່ອຍເຫຼືອກັນໄປເພິ່ນວ່າ. ປູ່ຍ່າກັນບໍ່ໄດ້ເຮັດນາຄືກັນເນາະ. ແມ່ນ. ຊື້ເຂົ້າກິນໂລ ເປັນໂລຄືກັນເພິ່ນວ່າ. ແຕ່ແບ່ງກັນໄປກິນນີ້ແຫຼະ. ເປັນໃດຊະນ້ອງ ຄຸມື້ນີ້ໄດ້ຕິດຕໍ່ກັບນ້ອງກະແຕຢູ່ບໍ່? ຕິດຕໍ່ຢູ່. ຕິດຕໍ່ຢູ່. ແຕ່ພໍ່ນັ້ນຍັງຕິດຕໍ່ບໍ່ໄດ້. ພໍ່ເຈົ້ານະຕິດຕໍ່ບໍ່ໄດ້? ແມ່ນ. ເພິ່ນຂາຍອັນເຮືອນໄປລະ ບໍ່ ຕິດຕໍ່ບໍ່ໄດ້ ປົບເລີຍ. ແມ່ນ. ອໍ ບໍ່ຈົ່ງໄວ້ໃຫ້ລູກຈັກຄົນອີກເນາະ. ຂາຍໄປຢູ່ກັບເມຍບໍ່? ຂາຍດິນ 3-4 ລ້ານ. ໂອ້ຍ ໃຜຊິຂາຍຖືກປານນັ້ນ ແມ່ນ 40,000 ບໍ່? ແມ່ນ 40,000 40,000 ແຫຼະ. ນ້ອງໄດ້ເງິນບາດນະ 2,000. ເພິ່ນມາປັນເຈົ້າຫັ້ນນະ? ເງິນກີບ 400,000. ເອີ ເພິ່ນເວົ້າວ່າ ມາຕົວະນ້ອງວ່າ ເງິນພໍ່ຮັກຝາກມາ. ເງິນໃດ? ແມ່ນ. ເພິ່ນບໍ່ໄດ້ບອກຊ້ຳວ່າຂາຍດິນ? ແມ່ນ. ແລ້ວໄດ້ຈັ່ງຮູ້ສະບາດນີ້? ບາດນີ້ນະ ເອື້ອຍກັບເນາະ ເອື້ອຍກັບພໍ່ເມືອປາກເຊແຫຼະ ເອື້ອຍໂທມາບອກວ່າເງິນຂາຍດິນເດີນັ້ນນະ. ເມືອຮອດບ້ານປາກເຊແລ້ວກະໂທມາບອກນ້ອງວ່າເງິນຂາຍດິນ. ໃຜໂທນະ? ພໍ່ນະ? ເອື້ອຍ. ຜູ້ແຕ່ນະບໍ່? ແມ່ນ. ຕອນນີ້ຜູ້ແຕ່ນະຢູ່ໃສ? ຢູ່ປາກເຊ ໃກ້ໆປາກເຊພຸ້ນ ໂຮງງານຂາຍນ້ຳ. ລາວຢູ່ກັບຜົວໃໝ່ບໍ່ນັ້ນກໍໄດ້? ແມ່ນ. ເອີ ນີ້ ຕ່າງມີຄອບຄົວ. ຕ່າງຄົນຕ່າງມີຄອບຄົວ. ແມ່ນ. ແລ້ວນ້ອງມິກນ້ອງຕິກລະ ໄປຮຽນ ໄປຮຽນຢູ່ນຳພໍ່ເພິ່ນ? ແມ່ນ. ພໍ່ຢູ່ນຳນ້ອງຕິກນ້ອງມິກບໍ່ ຫຼືວ່າ ບໍ່ ຢູ່ຄົນລະຕ່າງຫາກອີກ? ຄົນຕ່າງຫາກ. ແຕ່ດິນໃນອັນດົງແງນະຂາຍຄັກແລ້ວ ມາໃກ້ບໍ່ໄດ້ແຖວນັ້ນເນາະ. ແມ່ນ. ຂາຍໄປແລ້ວເດ້. ເພິ່ນເວົ້າວ່າເດືອນ 12 ເພິ່ນຊິມາແຈກແມ່. ຊ່າງເປັນອີ່ຫຼີພີ່ນ້ອງເອີຍ ນ້ອງກະຕຸກເພິ່ນເລົ່າເບິດເປືອກເລີຍບາດນີ້ ມັນບໍ່ຄວນເຮັດ ພໍຊິແຈ້ງລູກແດ່ເນາະ. ແມ່ນ. ພີ່ນ້ອງເອີຍ ຊິວ່າແນວໃດລະ ເປັນແບບນີ້. ໂອ້ ບ່າວຈິດທັກມາເບິ່ງ ອ່ານເບິ່ງກ່ອນເພິ່ນ.